ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີ FC ເບິດທຸກຄົນ. ມື້ນີ້ບ່າວບາງກໍຊິເລາະໄປຫາໂງ່ເນາະ ໂງ່ເສຍພໍ່ແມ່ພີ່ນ້ອງ. ໂງ່ມັນມີມາແຕ່ມື້ວານນີ້ເນາະ ບໍ່ເຫັນເລີຍ FC ທຸກຄົນ. ຕອນແລງວານນີ້ກໍງົວບໍ່ມາ ກໍເລີຍວ່າໄປນຳຫາແຕ່ເຊົ້າເນາະ. ຂ້ອຍກໍຍ່າງໄປກັບບັກດຳ ພຸ້ນ ມັນແລ່ນກ່ອນແຫຼະ. ຂ້ອຍກໍເລີຍຊິຍ່າງໄປຫາ ເລາະຫາບ່ອນມັນເຄີຍໄປນະພີ່ນ້ອງ. ບໍ່ຮູ້ວ່າຊິພົບເຈີມັນບໍ່ ຫຼືວ່າຈັ່ງໃດເນາະ ກໍຕິດຕາມເບິ່ງນຳກັນພີ່ນ້ອງ. ເຊົ້າ ມື້ນີ້ກະບໍ່ເຢັນປານໃດທຸກຄົນ ອາກາດບໍ່ເຢັນປານໃດ. ວ້າ ໄມ້ເຂົາຄັກອີ່ຫຼີນີ້ ໄມ້ກຸ້ງ. ເຫດຜົນທີ່ມັນບໍ່ມານີ້ກະ ໜຶ່ງ ມັນໜາວເນາະ ສອງນະ ມັນຕິດໝູ່ ກໍຄືໝູ່ໄປນຳໝູ່ ແລ້ວໝູ່ພາຢູ່ແລ້ວກໍຢູ່ ໝູ່ພານອນແລ້ວກໍນອນນະ ແຄ່ນັ້ນແຫຼະ. ກະຄື FC ເພິ່ນເວົ້າແຫຼະເນາະ ຂາຍຊະນະບ່າວບາງ ວ່າຊັ້ນ. ໃຈບ່າວບາງກໍຈະຂາຍຢູ່ແລ້ວພີ່ນ້ອງເອີຍ. ຄັນຂາຍໄປກໍ ຄັນຊິແຕ່ງເມ ເພິ່ນຊິໄດ້ຫາເງິນ ຫາເງິນຊື້ຊີ້ນງົວອີກແລ້ວພີ່ນ້ອງ. ກໍຍັງບໍ່ທັນໄດ້ມີແຜນຢາກໄດ້ດອກເມຍກໍໄດ້ ເພາະວ່າເງິນໜ້ອຍ. ອັນນີ້ຈະເປັນນ້ຳສ້າງເຂົານີ້ ເອົາເລີຍ. ເຂົາຈະມາກິນນ້ຳຢູ່ນີ້ FC ທຸກຄົນ. ປຶບ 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 ນີ້ ນີ້ນ້ຳມັນຢູ່ນີ້. ເຂົາລົງມາກິນຢູ່ນີ້ບໍ່ ຫຼືວ່າມາໃຊ້ນະ? ນ້ຳຢູ່ນີ້ເພິ່ນມີເນາະ. ແຕ່ເກົ່າມັນຊິເຮົາມານີ້. ໂອ້ ເຂົາມາເຮັດຖຽງຢູ່ນີ້ໄດ໋ ເຂົາມາເຮັດຖຽງນາທຸກຄົນ. ເສົາເຂົາຄັກອີ່ຫຼີ. ເຫັນບໍ່ ຕາເວັນກຳລັງຂຶ້ນ ຍ່າງມາແຕ່ດົນແລ້ວນະ ຍ່າງມາຕັ້ງແຕ່ມືດໆພຸ້ນ. ແຕ່ເກົ່າຖ້າເປັນປະມານບ່າຍ 1 ຫຼື 2 ໂມງນີ້ ມັນຊິຂຶ້ນມາຢູ່ປະມານນີ້ເນາະ ໂງ່ນະທຸກຄົນ. ກໍເລີຍບ່າວບາງຕ້ອງຍ່າງມາເລາະເບິ່ງຂ້າງນີ້ກ່ອນ. ລາງເທື່ອວ່າມັນພາກັນມານອນຢູ່ທາງນີ້ ເພາະວ່າງົວແຕ່ລະຕົວນີ້ບໍ່ເຫັນຂຶ້ນໄປທາງເຮືອນບ່າວບາງເລີຍເນາະ. ກໍເລີຍລອງຍ່າງມາເບິ່ງກ່ອນພີ່ນ້ອງ. ຄັນມັນບໍ່ເຫັນກະບໍ່ຈັກແນວວ່າຄືກັນ. ຕົ້ນຢູຄາພີ່ນ້ອງ ເຫັນບໍ່? ໄມ້ຢູຄາເຂົາກໍຫຼາຍເນາະ ຈາກນັ້ນເຂົາກໍເລີ່ມຕັດແລ້ວນີ້ ມັນເລີ່ມໃຫຍ່ແລ້ວເດ້ທຸກຄົນ. ໄດ້ຍິນສຽງນົກບໍ່ທຸກຄົນ? ບ້ານເຈົ້າເອີ້ນວ່ານົກອີ່ຫຍັງ? ບ້ານຂ້ອຍນີ້ເອີ້ນວ່ານົກປົກເນາະ ມັນສັບກົກໄມ້ ປົກ ປົກ ປົກ. ນີ້ ບັນຍາກາດ ຫຼືວ່າສຽງດົນຕີຂອງທຳມະຊາດນີ້ ກໍຄືສຽງນົກນັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ຖ້າມັນມີຄວາມສຸກບໍ່ ມັນກະມີຄວາມສຸກໃນລະດັບໜຶ່ງ ແລ້ວກະຖ້າຫາເງິນມາໄດ້ອີກ ກໍມີຄວາມສຸກໃນລະດັບໜຶ່ງທຸກຄົນ. ແຕ່ວ່າມື້ນີ້ເຮົາກະບໍ່ມີຄວາມສຸກແຫຼະ ເພາະວ່າງົວບໍ່ເຫັນເນາະ. ຍ່າງຫາງົວອີກກ່ອນທຸກຄົນ ຍ່າງໄປນຳກະຟັງງົວໄປນຳເນາະ. ເພາະງົວເຮົານີ້ ຄັນມັນຢູ່ໃນລະຫວ່າງ 6 ໂມງຫາ 7 ໂມງນີ້ ເຮົາປ່ອຍແລ້ວງົວນະເນາະ ມັນກະເລີ່ມອອກມາແລ້ວນະ ແຕ່ບໍ່ຮູ້ວ່າມັນຊິຢູ່ໃນແຖວໃດນະທຸກຄົນ ແຕ່ເຮົາກະຍ່າງເລາະຫາກ່ອນ ເຮົາຟັງສຽງມັນນຳເນາະ ເພາະວ່າມັນມີໝາກກະໂຫຼງຢູ່ ເຮົາຊິຂຶ້ນໄປຖາມເຂົາຢູ່ຮ້ານນັ້ນກ່ອນວ່າ ໄດ້ຍິນງົວເຮົາບໍ່ ຖ້າໄດ້ຍິນກະຄືເຮົາຈະນຳຫານະ. ຍ່າງໄປເລື້ອຍໆແຫຼະພີ່ນ້ອງ ຍ່າງຈົນກວ່າມັນຈະເຫັນ. ເຮົາຍ່າງໄປນີ້ກະຈະເປັນສວນ ຫຼືວ່າເປັນໄຮ່ນາເຂົາເນາະ ເຂົາກະເຮັດຮົ້ວເຮັດອີ່ຫຍັງໄວ້ແຫຼະທຸກຄົນ. ນີ້ໆໆ ມັນມີສຽງໝາກກະໂຫຼງມານີ້ ເຂົ້າໄປຫັ້ນກະຈະເປັນບ້ານຄົນເດ້ ຖ້າມັນນອນນຳງົວເຂົານີ້ບໍ່ຈັກ. ໂອ້ຍ ສາທຸ ທອດເຫັນເພິ່ນເດີ ເຫັນຂ້ອຍເດີ. ແມ່ນຢູ່ບໍ່ ງົວເຂົານະວະ? ງົວເຮົາກະຊິມີໝາກກະໂຫຼງມານີ້ຕະວະ. ໂອ້ຍ ເກືອບຂາດໄປຈັກແລ້ວ. ແມ່ນອີ່ຫຼີ. ເກີບບັກງາມໆ ກໍມາຍ່າງໃສ່ເນາະ. ແມ່ນບໍ່ລະ? ງົວເຮົາຄືບໍ່ມີແບບນີ້ເດເນາະ. ມາໃກ້ໆ ພັດບໍ່ແມ່ນທຸກຄົນ ມາໃກ້ໆ ພັດບໍ່ແມ່ນເນາະ ກໍເລີຍຊິມາຖາມເຮືອນແຖວນີ້ແຫຼະວ່າ ເຫັນບໍ່ງົວເນາະ ຖ້າບໍ່ເຫັນກໍຄືຫາຕໍ່. ໄອ້ດ້ວນ ໄອ້ດ້ວນ ເຫັນງົວເຮົາບໍ່ມື້ວານນີ້? ນີ້ເຫັນ ແຖວນີ້ນະ. ມີແຕ່ມັນຍ່າງເລາະຕາມທາງພຸ້ນແຫຼະ ຄັນໄປເນາະ. ຕອນເຊົ້າໄລ່ເອົາບິດຫັ້ນ ແລ້ວມັນກໍຊິມຸ່ງໜ້າມາທາງພີ້ແຫຼະ. ລົງໄປຫາເລາະຫາກ່ອນຊະ. ກຳລັງຊິຍ່າງໄປ. ເພິ່ນວ່າອັນມີເຫັນວ່າ ມີເຫັນກໍຊິໄດ້ຍ່າງຕໍ່ແລ້ວທຸກຄົນ. ເຫັນແຕ່ງົວເພິ່ນແຫຼະ ປ່ອຍໄວ້ຢູ່ໃນໂຊນພຸ້ນ. ຖາມຊາວບ້ານເຂົາແຫຼະ ຊາວບ້ານເຂົາວ່າມີເຫັນວ່າຊັ້ນເນາະ ເຮົາກໍເລີຍຕ້ອງຍ່າງເຂົ້າປ່າອີກ ເພື່ອວ່າໄປບ່ອນຈຸດໜຶ່ງທີ່ວ່າມັນມີນາຄົນຢູ່ຫັ້ນເນາະ ຈະຍ່າງໄປຫັ້ນ. ຖ້າວ່າມັນບໍ່ຢູ່ຫັ້ນ ແລ້ວກະຊິໄດ້ນຳລົງຫຼຸບພຸ້ນອີກ ພໍ່ແມ່ພີ່ນ້ອງເນາະ ນຳລົງຫຼຸບ ເລາະແຄມທາງໃຫຍ່ເນາະ ແລ້ວກະ ແຕ່ວ່າແຄມທາງໃຫຍ່ນີ້ແນວເລີມັນກະມີໜອນຢູ່ແລ້ວເນາະ ພີ່ນ້ອງເນາະ. ປົກກະຕິງົວເຮົາຊ່ຳນີ້ມັນຊິຍ່າງອອກມາແຖວແຄມທາງແລ້ວ ແຕ່ຈັກແລ້ວມັນເລາະຫາກິນເນາະ. ໂອ້ ຍ່າງເລື້ອຍໆ ພີ່ນ້ອງ ໝົດມື້ແລ້ວມື້ນີ້ຮະ. ໄປ ຍ່າງນຳກັນເດີພີ່ນ້ອງເດີ ເປັນກຳລັງໃຈໃຫ້ບ່າວຫວ່າງວ່າຊິເຫັນບໍ່ ຊິພໍ້ບໍ່. ການຫາງົວນີ້ກໍບໍ່ແມ່ນຂອງງ່າຍ ມັນບໍ່ໄດ້ຕິດ GPS ໄວ້ໄດ໋ ງົວນີ້ກໍໄດ້ເນາະ. ແຕ່ໜ້າຊິຫາໄດ້ເງິນຊື້ GPS ໃຫ້ມັນກິນ GPS ເອົາໄປ ແລ້ວກໍເຮົາຈຶ່ງນຳຫາໂລດສະບາຍເນາະ. ໄປ ເອົາແບບນັ້ນເນາະພີ່ນ້ອງ ມັນໄປເຊີເຮົາກໍນຳຫາໂລດ ສະບາຍ. ອັນນີ້ມັນຍາກຫຼາຍເນາະ ນຳຫາເພື່ອຊິເຫັນ. ທຸກຄົນ ຍ່າງມາຮອດນີ້ກໍຍັງບໍ່ເຫັນຢູ່ເນາະ. ໂອ້ຍເນາະ ເຫັນແຕ່ກົກຜັກຕິວນີ້ ເຫັນບໍ່? ກົກຜັກຕິວນີ້ໃນຊ່ວງນີ້ນີ້ ຊ່ວງເດືອນ 1 ເດືອນ 2 ນີ້ຍັງບໍ່ທັນໄດ້ໃບຫຼົ່ນ ພໍ່ແມ່ພີ່ນ້ອງ ຍັງບໍ່ທັນໃບຫຼົ່ນ ແລ້ວກະເຮັດໃຫ້ປ່າໄມ້ນີ້ຍັງຂຽວງາມຢູ່ ຢູ່ເບື້ອງຫຼັງນີ້ ເຫັນບໍ່? ຍັງຂຽວສົດງົດງາມ ແຕ່ວ່າຕໍເຟືອງນີ້ເລີ່ມແບບແຫ້ງຫ່ຽວລົງໄປແລ້ວເນາະ. ຖ້າຕົກໄປລະດູເດືອນ 4 ເດືອນ 5 ເຂົ້າໄປແລ້ວ ຕໍເຟືອງນີ້ບໍ່ເຫັນ ຜັກຂະແຍງນີ້ບໍ່ເຫັນແລ້ວເນາະ. ງົວເຮົາກໍຍັງບໍ່ທັນເຫັນຕອນນີ້ເນາະ ຍັງນຳຫາກັນຢູ່. ນາບ່ອນນີ້ນີ້ເພິ່ນຈະໃຊ້ລົດດູດເອົານີ້ ຕາມການສັງເກດຂອງເຮົາ. ໂອ້ ໄມ້ບັກໃຫຍ່ໆ ເພິ່ນຫັກໝົດ. ອັນນີ້ເປັນໄມ້ກຸງເນາະ ໄມ້ກຸງທີ່ຖືກໄຟເຜົາ ມັນກໍຫັກແລ້ວ. ໄມ້ລຳບັກໃຫຍ່ ຫັກເລີຍ. ຕາເວັນກໍຂຶ້ນສູງແລ້ວພີ່ນ້ອງ ເບິ່ງ ຟັງສຽງມັນກ່ອນ. ເດີ ມັນລີ້ຢູ່ນີ້ບໍ່? ວ່າບໍ່ຊິເຮົາມາລີ້ຢູ່ນີ້ ບໍ່ມີແລ້ວຕິເນາະທຸກຄົນ. ໂອ້ ມີແຕ່ກໍໄຜ່ ບໍ່ຮູ້ວ່າເປັນໄມ້ບົງຫຼືໄມ້ອີ່ຫຍັງ. ປ້ອ ຂຽດ ຂຽດນ້ອຍຫຼາຍ. ບໍ່ເຫັນ ບໍ່ເຫັນ. ໜອງສະ ໜອງສະເຂົາມີດອກໂບຢູ່ກາງພຸ້ນພີ່ນ້ອງ. ໄປ ຍ່າງຕໍ່ ມັນຄືງຽບ ບໍ່ໄດ້ຍິນຮອດສຽງເລີຍ. ໂອ້ຍ ສຽງຍົນ. ປາຕິໂທ ຫາກໍຄືເຫັນນີ້ນີ້ ມັນຊິໄວແທ້ໆບໍ່ເນາະ ຄັນເຮົາຂຶ້ນໄປນັ່ງຢູ່ຫັ້ນ ໄປເລາະຫາ ບັດເຫັນເພິ່ນຜູ້ຢູ່ເທິງປູ້ນ ສຽງນະອູກ ຄິດວ່າບັ້ງໄຟ. ປາຕິໂທ ໄວອີ່ຫຼີນີ້ ມີເຄີຍຂຶ້ນນັ່ງຈັກເທື່ອດອກ. ຄັນເຮົາຍ່າງອອກໄປນີ້ກໍຈະເປັນຫົນທາງແລ້ວທຸກຄົນ ຍ່າງໄປນີ້ ໄປລີ້ຢູ່ເສຍ ມີຈັກບ່ອນຫາແລ້ວ ບໍ່ວ່າງກໍໄດ້. ທາງນີ້ໃກ້ໆນີ້ເນາະ ມັນກໍລົງໂງ່ກໍບໍ່ເຫັນທຸກຄົນເດ້ ງຽບກິບແຖວນີ້. ມີສະໝ້ອຍຢູ່ນະທຸກຄົນ ງຽບກິບເລີຍ ບໍ່ເຫັນອີ່ຫຍັງ. ໄມ້ກຸ້ງ. ຢູ່ທາງໃດເດ້ ຊິຍ່າງອອກໄປເບິ່ງຢູ່ທາງໜ້າເນາະ ບາງທີມັນອອກໄປທາງນັ້ນນະ. ມາ ເລາະມາບ່ອນນີ້ ໄດ້ຍິນສຽງໝາກະໂລງໂງ່ປຸ້ງເປ້ງປຸ້ງເປ້ງຢູ່ ກໍເລີຍກັບມາເບິ່ງອີກ ຊິແມ່ນໂງ່ເຮົາບໍ່ ຫຼືວ່າໂງ່ເຂົາເລີຍ. ໂງ່ເຮົາມັນມີໄດ້ຕຸ້ຍປານນີ້ຕິ. ໄປ ມາເບິ່ງກ່ອນພີ່ນ້ອງ ເຮັດແນວໃດກໍມັນມີຄືໂງ່ເຮົາເລີຍ. ໄປ ພາະວ່າໂງ່ເຮົາມັນຈ້ອຍ ໂງ່ເພິ່ນນະມັນຕຸ້ຍ. ແຕ່ວ່າມີຢູ່ໂຕດຳ ຄືຊິບໍ່ແມ່ນດອກ ໂງ່ເຮົາ ໂງ່ເຮົາບໍ່ມີໂຕທີ່ມັນ ບໍ່ມີໂຕທີ່ມັນຕຸ້ຍນະ ມີແຕ່ໂງ່ຈ້ອຍໆ. ກໍບໍ່ເຫັນຢູ່ນີ້ ກໍຍ່າງໄປພຸ້ນແລ້ວກໍເມືອແລ້ວເນາະ ເມືອແລ້ວກໍບໍ່ຮູ້ວ່າອີ່ແມ່ຊິໄປຫາທາງໃດອີກບັດນີ້. ທຸກຄົນ ໂອ້ຍ ບໍ່ແມ່ນດອກໂງ່ ອັນນີ້ໂງ່ເພິ່ນມັນຕຸ້ຍອີ່ຫຼີ ປຸ້ງປິ້ງ ປຸ້ງປິ້ງ. ໄປຢູ່ທາງໃດເດ້ ຫຼືວ່າຕົກຂີ້ສະໜົມບໍ່? ຕົກຂີ້ສະໜົມຂຶ້ນບໍ່ໄດ້ແລ້ວ ໂອ້ຍ ຕາຍແລ້ວ ບໍ່ແມ່ນ ບໍ່ແມ່ນ. ແລ້ວອັນ ມັນມີເສງໝາກກະໂຫຼງນີ້ກໍບໍ່ເຫັນທຸກຄົນ ກໍເລີຍຊິມາເອົາລົດຈັກເນາະ ແລ້ວກໍຊິແລ່ນໄປຕາມທາງໃຫຍ່ ໄປທາງເມືອງຊົນນັ້ນແຫຼະເນາະ ໄປທາງເມືອງຊົນ ແລ້ວຊິໄປເບິ່ງຢູ່ແຖວແຄມທາງໃຫຍ່ຫັ້ນວ່າມັນມີງົວໃຜແດ່ຢູ່ຫັ້ນ ເພາະວ່າມັນ ສ່ວນຫຼາຍງົວມັນຈະໄປທາງນັ້ນເດ້ ຕອນເຊົ້າ ຈະໄປລັດເບິ່ງຢູ່ຫັ້ນກ່ອນ ຖ້າວ່າຍັງບໍ່ເຫັນກະຊິໄດ້ຕີກັບມາ ແລ້ວກະເຮັດວຽກແນວອື່ນນະ ຕອນແລງໆ ຈັ່ງເລາະຫາອີກເນາະ. ໂອ້ ຄັນມັນໄປແລ້ວ ມັນຢາກໄປເລີຍນະ ພໍ່ແມ່ພີ່ນ້ອງເນາະ ຢ້ານມັນເສຍງົວ ລວມທັງໝົດກະທັງໂຕນ້ອຍໂຕໃຫຍ່ກະມັນ 14 ໂຕນີ້ແຫຼະ ອັນນີ້ ແຕ່ລະມື້ກະເອົາເກືອໃຫ້ມັນກິນຢູ່ ເອົາເກືອໃສ່ແລ້ວກະໃຫ້ມັນກິນ ແຕ່ວ່າມັນບໍ່ມາ. ໄປທຸກຄົນ ຖ້າຕິດຕາມເບິ່ງນຳກັນເດີວ່າຊິເຫັນບໍ່ ຄັນບໍ່ເຫັນກໍຄືຈົບກັນເນາະ. ອັນນີ້ກໍບໍ່ແມ່ນ ອັນນີ້ຈະເປັນສຽງເຄາະ ອັນນີ້ສຽງອັນນ່າ ໄມ້ເດ້ທຸກຄົນ ທີ່ເຂົາເອົາມາເຮັດກະໂຫຼງງົວນະ. ຂອງເຮົາຫັ້ນຈະມີແຕ່ເຫຼັກເນາະ ຊື້ເອົາຢູ່ໃນຮ້ານນັ້ນແຫຼະ ເພິ່ນເຮັດ ມັນຈະດັງປຸ້ງ ປຸ້ງ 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 ແຕ່ວ່າຂອງເຂົານີ້ມັນຈະດັງກຸກ ກຸກ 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 ໄມ້ເນາະ. ຕອນນີ້ມັນຄ່ອຍມາຮອດເຮືອນແລ້ວເນາະ ກະພໍດີອີ່ແມ່ລາວກໍໄປກ່ອນແລ້ວທຸກຄົນ ໄມ່ມີຜູ້ໃດຢູ່ເຮືອນເນາະ ຂ້ອຍກໍຕ້ອງໄດ້ເຝົ້າຮ້ານອີກ ຖ້າອີ່ແມ່ມາພຸ້ນແຫຼະ ຈັ່ງຊິໄດ້ໄປເມືອນະ. ກະຖ້າຕິດຕາມເບິ່ງ EP ຕໍ່ໄປເນາະພີ່ນ້ອງ. ສ່ຳຄລິບວິດີໂອຫາມື້ນີ້ກະຊິຈົບໄວ້ພຽງສ່ຳນີ້ນະ ແລ້ວກະຖ້າຕິດຕາມເບິ່ງຕອນຕໍ່ໄປເດີພີ່ນ້ອງເດີ. ຂອບໃຈທີ່ຮັບຊົມ ແລະ ຕິດຕາມເບິ່ງທຸກຄົນ.